ສະບາຍ. ກັບສະບາຍດີທ່ານຜູ້ຊົມເນາະ ບ່າວເສັງກະຫາກະມາ ລົງມາແຕ່ເຊໂປນ ໄປເວະ ໄປເຮັດໂຮເຮັດໂຊນເນາະ ກະທາງພີ່ນ້ອງທີ່ຕິດຕາມບ່າວເສັງ ຫຼືເວົ້າງ່າຍໆ ເອັຟຊີເນາະ ທີ່ວ່າເພິ່ນຫັ້ນໃຫ້ບ່າວເສັງນີ້ຕິດຕາມຍາດຕິພີ່ນ້ອງເພິ່ນ ໂດຍສະເພາະແລ້ວຢູ່ທີ່ວ່າບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະ ບ່າວເສັງກະໃຊ້ເວລາຢູ່ 3-4 ມື້ເນາະ ຕິດຕາມຍາດພີ່ນ້ອງ ຄືເພິ່ນກະໄດ້ໂອ້ໄດ້ລົມກັນ ກະໄດ້ພົບພໍ້ກັນແລ້ວເນາະ ເພິ່ນກະເລີຍຝາກນ້ຳໃຈເລັກໆນ້ອຍໆມາຫາບ່າວເສັງ ກະຖືວ່າມື້ນີ້ວັນທີ 25 ກະຮອດແລ້ວເນາະ ຮອດແລ້ວ 2 4 6 ນີ້ເນາະທ່ານຜູ້ຊົມ ທຳອິດບ່າວເສັງກະມີເຄີຍເຫັນ ເລື່ອງຂອງເລື່ອງຫັ້ນໃດ ເພິ່ນສົ່ງມາເຮີວ່າໝາກພະເລີນີ້ ບ່າວເສັງວ່າໝາກເກາະ ໝາກເກາະມັນພະເລີພັນໃຫຍ່ ມັນນະເພິ່ນວ່າໝາກອະໂວຄາໂດເນາະ ຫວານຈະເລ່ນ ຂໍຂອບໃຈຄືກັນ ແຕ່ວ່າຍັງບໍ່ ພໍໄດ້ກິນຢູ່ ຍັງບໍ່ໄດ້ບີບເບິ່ງ ຍັງໄປແບ່ງເບິ່ງເນາະ ກະຊິຖາມວ່າຍາດພີ່ນ້ອງເພິ່ນຊຳຫາ ກະຄືວ່າທາງອັນພໍ່ເຖົ້າຈອກກັບອັນແມ່ເຖົ້າຫຍໍ້ເນາະ ແມ່ເຖົ້າຫຍໍ້ນີ້ກະຄືວ່າເປັນປ້າຂອງບ່າວເສັງເອງເນາະ ຫຼືວ່າປ້າບິດນັ້ນແຫຼະເນາະ ເພິ່ນກະໄດ້ພົດພາກຈາກອັນຍາດຕິພີ່ນ້ອງເພິ່ນເນາະ ກະຫຼາຍພາຫຼາຍປີມາແລ້ວ ໄດ້ຢູ່ປະມານ 20 ກວ່າປີທ່ານຜູ້ຊົມເນາະ ກະຈົນວ່າມາຮອດນີ້ແລ້ວ ເພິ່ນເຫັນຄລິບ ເຫັນຊ່ອງວິດີໂອຂອງບ່າວເສັງເນາະ ເພິ່ນຕິດຕາມບ່າວເສັງທາງແຟນເພຈ ຫຼືວ່າທາງຊ່ອງຢູທູບຂອງບ່າວເສັງບຶງທະເລເນາະ ເພິ່ນກະເລີຍມາຖາມບ່າວເສັງວ່າຕິດຕໍ່ອັນຍາດພີ່ນ້ອງໃຫ້ແດ່ ບ່າວເສັງເອີຍ ເຈົ້າເປັນຄົນບຶງທະເລແທ້ບໍ່? ບ່າວເສັງກະຢືນຢັນວ່າບຶງທະເລແທ້ ບ່າວເສັງກະຕິດຕາມໃຫ້ ແຕ່ວ່າບ່າວເສັງຫັ້ນບໍ່ໄດ້ເຮັດຄລິບ ບໍ່ໄດ້ອອກທາງສື່ທາງຊ່ອງເນາະ ຕິດຕາມຍາດພີ່ນ້ອງໃຫ້ເພິ່ນຫັ້ນ ເພາະວ່າໃນການ ເປັນຫຍັງບ່າວເສັງບໍ່ໄດ້ອອກ ເພາະວ່າມັນກະເວົ້າເລື່ອງເວລຳເວລາເນາະ ຊຸມື້ນີ້ບ່າວເສັງກະບໍ່ຄ່ອຍມີເວລາ ບໍ່ແມ່ນວ່າບໍ່ຢາກເຮັດ ຢາກເຮັດຄືເກົ່າເນາະ ເຂົ້າໃຈມັກເນາະ ອັນກ່ຽວກັບຊ່ອງນີ້ເນາະ ກະຖືວ່າບ່າວເສັງກະຍັງເຮັດຢູ່ຄືເກົ່າ ເພາະວ່າຫຼາຍຄົນເນາະ ເພິ່ນຖາມມາ ບ່າວເສັງຢາກເຮັດຊ່ອງລະບໍ່ ຢາກເອົາຄລິບວິດີໂອອີ່ຫຍັງລົງລະບໍ່ ຢາກໃຫ້ບ່າວເສັງນີ້ເອົາລົງດຸໆ ບ່າວເສັງກະເຮັດຢູ່ ເຮັດຢູ່ຄືເກົ່າ ແຕ່ບໍ່ດຸ ແຕ່ບໍ່ດຸ ໂດຍເວລາວຽກຂອງບ່າວເສັງກະຫຼາຍເພີ່ມຂຶ້ນເນາະ ຊຸມື້ນີ້ເນາະ ບໍ່ແມ່ນວ່າບ່າວເສັງອັນແນວເລີເດີທ່ານຜູ້ຊົມເດີ ບ່າວເສັງກະຫຼາຍແນວເຮັດ ແຕ່ວ່າຖ້າວ່າພີ່ນ້ອງເນາະຍັງຕິດຕາມບ່າວເສັງຢູ່ ຢາກໃຫ້ບ່າວເສັງຊ່ອຍເຫຼືອ ຢ່າງເຊັ່ນເພຈນີ້ເນາະ ເພິ່ນອັນໃຫ້ບ່າວເສັງນີ້ຕິດຕາມຍາດພີ່ນ້ອງໃຫ້ຈົນປະສົບພົບພໍ້ເນາະ ນຳມາໂດຍການຖືວ່າເພິ່ນໄດ້ແອ່ນໄດ້ລົມກັນ ເພິ່ນກະດີໃຈໄດ໋ ໂອ້ຍ ເພິ່ນກະຈົນວ່າ ເພິ່ນວ່າດີໃຈຫຼາຍຈົນຊິຮ້ອງຊິໄຫ້ພຸ້ນແຫຼະ ເພິ່ນວ່າເນາະ ບໍ່ໄຫ້ບໍ່ແມ່ນເຜີເລີໄດ້ໄຫ້ ດີໃຈໄດ້ພົບພໍ້ ເພິ່ນກະ ໂອ້ຍ ຂອບໃຈເລີຍອີ່ຫຼີເດີ ຂ້ອຍຊິໄດ້ເຫັນຍາດພີ່ນ້ອງຂ້ອຍຍ້ອນເຈົ້ານີ້ລະ ບ່າວເສັງເອີຍ ວ່າກະ ບ່າວເສັງກະບໍ່ເປັນຫຍັງເນາະ ເພາະວ່າບ່າວເສັງກະຢູ່ໃນໜ້າປົກຂອງບ່າວເສັງ ຫຼືວ່າທຳເພື່ອສັງຄົມຢູ່ແລ້ວເນາະ ບ່າວເສັງກະດີໃຈ ຍິນດີນຳເນາະ ອັນນີ້ຄືໝາກອະໂວຄາໂດ ບ່າວເສັງກະບໍ່ເຄີຍກິນດອກ ກະເຫັນຢູ່ເພິ່ນຂາຍຕາມຕະຫຼາດ ແຕ່ວ່າມັນຊິເປັນໝາກຂຽວໆເນາະ ກະບໍ່ຮູ້ວ່າຕອນເພິ່ນເອົາມາຝາກໃໝ່ໆ ເກັບມາໃໝ່ໆນະ ມັນກະສີງາມຢູ່ ອັນນີ້ໝາກອະໂວຄາໂດຈາກເມືອງລາວເນາະ ຈາກແດນໜາວ ປາກຊ່ອງແດນໜາວ ທາງເຕີຂອງອັນລາວເຮົາເນາະ ບີບມັນກ່ອນ ມັນເປັນອັນນີ້ເນາະ ຂ້ອຍວ່າມັນອາດຊິເສຍໄປແລ້ວ ມັນຢ້ານມັນເນົ່າໄປແລ້ວ ອາດວ່າມັນໃຊ້ເວລາເຫິງ ຫຼືແນວເລີ ຫຼືວ່າມັນເປັນສີໄປນີ້ເນາະ ກະມັນດຳໆ ມັນຊິຄ້າຍໆຄືໝາກກອກ ຫຼືວ່າໝາກຕູມນະ ໝາກຕູມເພິ່ນກໍບໍ່ແມ່ນນະ ໝາກຕູມມັນກໍຕ້ອງເກງ ຕ້ອງຂຽວເນາະ ອັນນີ້ເພິ່ນວ່າອະໂວຄາໂດ ແຕ່ມັນກໍຫອມໄດ໋ ກໍຫອມ ແຕ່ເສັງຄິດວ່າມັນເນົ່າແລ້ວນະ ຍັງກິນບໍ່ໄດ້ ບໍ່ເປັນຫຍັງ ເຖິງວ່າມັນຊິເປັນແນວໃດກໍແລ້ວແຕ່ເນາະ ໂດຍທີ່ວ່າເສັ້ນທາງອັນທີ່ວ່າການເດີນທາງມາເນາະ ມັນອາດຊິໃຊ້ເວລາເຫິງແດ່ເນາະ ອາດຊິມາຮອດ ຫຼືວ່າມັນເປັນແບບຊີ້ບໍ່ ຂອງອັນ ຂອງລາວເຮົາເນາະ ເບິ່ງ ລອງຊິມເບິ່ງກ່ອນ ມັນກະ ມັນຮູ້ສຶກວ່າຈາງໆ ມັນເປັນແນວນີ້ ຫຼືມັນເປັນແນວນັ້ນເນາະ ກະຄັນວ່າອະໂວຄາໂດທີ່ບ່າວເສັງເຄີຍເຫັນເນາະ ຂາຍຕາມນັ້ນ ມັນກະຊິມາ ແຕ່ຕາມພັນມັນບໍ່ ມັນກໍຊິໃຫຍ່ໆ ຂຽວໆແດ່ ກະ ຕົວນີ້ມັນເລັກ ຄົນລະແສນ ຄົນລະກົກ. ກະບໍ່ເປັນຫຍັງເນາະ ບໍ່ເປັນຫຍັງເນາະ ທີ່ວ່າບ່າວເຊັງມາຖ່າຍຄລິບນີ້ ບໍ່ແມ່ນຫຍັງເດີທ່ານຜູ້ຊົມເດີເນາະ ແລ້ວກະລວມທັງເຈົ້າຂອງທີ່ວ່າຝັ່ງສົ່ງມາໃຫ້ກໍບໍ່ເປັນຫຍັງ ບ່າວເຊັງເຂົ້າໃຈເນາະ ບ່າວເຊັງເຂົ້າໃຈ ບໍ່ແມ່ນວ່າເປັນຫຍັງດອກ ກໍຄືວ່າບ່າວເຊັງກໍດີໃຈຄືກັນທີ່ທ່ານເນາະ ໄດ້ປະສົບພົບພໍ້ກັບອັນ ທີ່ວ່າພໍ້ກັບຍາດຕິພີ່ນ້ອງຂອງເພິ່ນເນາະ ບ່າວເຊັງກໍດີໃຈ ເພິ່ນສົ່ງນ້ຳໃຈມາໃຫ້ບ່າວເຊັງກໍໄດ້ຮັບຮູ້ນຳແລ້ວເນາະ ກະນີ້ກໍພາຍຸເຂົ້າຝົນຕົກທ່ານຜູ້ຊົມເອີຍ ໃດໆກໍແລ້ວແຕ່ເນາະ ໝາກອາໂວຄາໂດນີ້ກໍບ່າວເຊັງກໍໄດ້ຮັບແລ້ວເນາະ ເຖິງວ່າມັນຊິເປັນຮູບລັກສະນະໃດກໍແລ້ວແຕ່ເນາະ ບ່າວເຊັງກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ທີ່ທ່ານຕິດຕາມຊົມຜົນງານ ຕິດຕາມທາງຊ່ອງຢູທູບ ຫຼືແຟນເພຈບ່າວເຊັງທະເລເນາະ ກະບ່າວເຊັງກະຂໍອວຍໄຊພອນໃຫ້ທ່ານເນາະ ປະສົບແຕ່ຄວາມສຳເລັດ ຢູ່ດີມີສຸກ ສຸອັນພັນຢ່າງເດີ ກະສຸກສະບາຍດີ ກະມີແດ່ທຸກໆທ່ານ ກະສະບາຍດີ ສະບາຍດີ.